ຮູ້ຫຼືບໍ່ ຈັກຕາແມັດຈຶ່ງເອີ້ນວ່າ 1 ເຮັກຕາ? 1 ເຮັກຕາມີຈັກໄລ່? 1 ໄລ່ມີຈັກງານ? ແລະ 1 ງານມີຈັກຕາແມັດ? ແຕ່ກ່ອນອື່ນ ເຮົາຕ້ອງຮູ້ພື້ນຖານເຫຼົ່ານີ້ກ່ອນ. 1 ເຮັກຕາມີເນື້ອທີ່ 10,000 ຕາແມັດ, 1 ໄລ່ມີເນື້ອທີ່ 1,600 ຕາແມັດ ແລະ 1 ງານມີເນື້ອທີ່ 400 ຕາແມັດ. ແລະ 1 ຕາແມັດກໍຄືພື້ນທີ່ທີ່ມີຄວາມກວ້າງ 1 ແມັດຄູນ 1 ແມັດນັ້ນເອງ. ຫຼັງຈາກນີ້ ເຮົາຈະໄປຊອກນຳກັນວ່າ 1 ເຮັກຕາເທົ່າກັບຈັກໄລ່. 1 ເຮັກຕາຈະປະກອບມີ 6 ໄລ່ ແລະ 1 ງານ. ຮູ້ວ່າເນື້ອທີ່ 1 ໄລ່ມີ 1,600 ຕາແມັດ, 6 ໄລ່ກໍເທົ່າກັບ 9,600 ຕາແມັດ ແລະ ເມື່ອບວກອີກ 1 ງານ ເຮົາກໍຈະໄດ້ 10,000 ຕາແມັດ ຫຼືວ່າ 1 ເຮັກຕານັ້ນເອງ. 1 ໄລ່ຈະເທົ່າກັບ 4 ງານ, 1 ງານ 400 ຕາແມັດ. ເມື່ອບວກກັນ 4 ງານກໍຈະໄດ້ 1,600 ຕາແມັດພໍດີ ຫຼືວ່າ 1 ໄລ່ນັ້ນເອງ. ຖ້າເຈົ້າຄິດວ່າຄລິບນີ້ດີ ຢ່າລືມກົດຕິດຕາມເພື່ອເປັນກຳລັງໃຈ ແລະ ບໍ່ພາດຄລິບດີໆແບບນີ້ອີກ. ບາຍບາຍ.